ຊື່ແນວໃດເກາະນ້ອງເນາະ? ນ້ອງແກ້ວບໍ? ແກ້ວ. ຊື່ແກ້ວ. ຍັງໂສດຢູ່ບໍ? ໂສດ. ຕົວະບໍ່ຈັກເນາະ? ບໍ່. ຢ້ານບໍ່ມີແຟນແລ້ວ. ໂສດຈັກເປີເຊັນເກາະ? 100. 100 ເປີເຊັນເນາະ. ໃຜຢາກໄດ້ ຫຼືວ່າຮັກກໍຈີບເລີຍ. ນ້ອງນີ້ອາຍຸຈັກປີເກາະປີນີ້ກະ? ປະມານຊື່ໆ ປະມານເທົ່າໃດ? 18 ປີເນາະ ແຕ່ເພິ່ນຍັງບໍ່ມີແຟນ ພີ່ນ້ອງເອີຍ. ໂສດນີ້ ຄັນມີຄົນມັກນີ້ຢາກໄດ້ຢູ່ບໍ່? ຢາກໄດ້ຢູ່. ຢາກໄດ້. ສົມມຸດວ່າມີບ່າວໄທ ຫຼືວ່າບ່າວປະເທດອື່ນທີ່ວ່າມັກນ້ອງນີ້ ເອົາຢູ່ບໍ່? ເອົາ. ເອົາເນາະ. ເພິ່ນບໍ່ເລືອກບໍ່ຕິເລີຍ ພີ່ນ້ອງເອີຍ. ຄັນເພິ່ນຢາກຊ່ວຍນີ້ ຢາກໄດ້ຫຍັງແດ່? ຢາກໃຫ້ເພິ່ນຊ່ວຍ. ຢາກໄດ້ຊົງເສື້ອ. ຢາກໄດ້ຊົງເສື້ອເນາະ. ໂດຍ. ບໍ່ມີຊົງເສື້ອໃສ່ແນວນັ້ນ. ບໍ່ມີ. ເອີ້ນວ່າງ່າຍໆເນາະ. ແຕ່ຜົວເດ້ ບໍ່ຢາກໄດ້ບໍ່? ຜົວຢາກໄດ້. ຜົວກໍຢາກໄດ້ເນາະ. ຂ້ອຍຊິຊ່ວຍໃຫ້ ຂ້ອຍຕິດຕໍ່ໃຫ້ຄົນໄທ. ຢາກໄດ້ຢູ່. ຢາກໄດ້ຢູ່. ຜົວກໍຢາກໄດ້ ຊົງເສື້ອກໍຢາກໄດ້. ປະມານຈັກປີຢາກໄດ້ຜົວກໍ? ປະມານ 18 19. 18 19 ເພິ່ນວ່າ. ຄັນ 20 ເດ້ 20 ປີ ຫຼື 30 ປີເດ້? ຍັງປີໜຶ່ງກໍຊິໄດ້ຜົວ. ບໍ່ກ່ຽວກັບອາຍຸເລີຍ. ທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຄົນ ບໍ່ວ່າຈະຢູ່ພາຍໃນ ຫຼືວ່າຕ່າງປະເທດເນາະ. ມື້ນີ້ເຮົາກະມາຢູ່ບ້ານເນາະ ມາຢູ່ບ້ານລະປີດ ມາສຳພາດ ມາຖ່າຍເບິ່ງວິຖີຊີວິດຊົນເຜົ່າມົ້ງກອງເຮົາເນາະ. ເອົາ ມື້ນີ້ມາເບິ່ງສຳພາດເບິ່ງນ້ອງສາວຜູ້ໜຶ່ງເນາະ ເພິ່ນ ເອົາ ຊິມາຊົມນຳກັນເລີຍພີ່ນ້ອງເອີຍ. ບໍ່ມີບັນໄດຊ້ຳພີ່ນ້ອງເອີຍ ຂຶ້ນແບບອັນນັ້ນເລີຍ. ເພິ່ນເຮັດກິນຫຍັງພີ່ນ້ອງເອີຍ ນີ້ເບິ່ງນີ້. ປ້າ ອາຫານການກິນຂອງເພິ່ນກໍມີແຕ່ໜໍ່ໄມ້ພີ່ນ້ອງເອີຍ ບໍ່ມີອາຫານກິນ. ນີ້ແຫຼະ ວິຖີຊີວິດເຮົາກໍບໍ່ມີອາຫານກິນຢູ່ບ້ານນອກນີ້ ຕ້ອງໄປຫາໜໍ່ໄມ້ ບໍ່ຕ້ອງຊື້ເນາະ ໄປຫາເອງເລີຍເນາະ. ນ້ຳໄຫຼໄຟສະຫວ່າງ. ປ້າ ເດັກນ້ອຍຄືວ່າເຕັມແທ້ເນາະ. ສະບາຍດີເນາະ ຄືມາສາມຄົນອີກມື້ນີ້ກະ. ເອົ້າ ນ້ອງສາວຜູ້ນີ້ເພິ່ນຊື່ແນວໃດເກາະນີ້ບໍ? ຊື່ແນວໃດເກາະ? ນ້ອງໂກມເນາະ ນ້ອງໂກມ. ອາຍຸຈັກປີເກາະນ້ອງ? 12. 12 ປີອາຍຸເພິ່ນນະ ນ້ອງເອີຍ. ນີ້ເປັນນາງອາໂກມ ອັນນີ້ເປັນນ້ອງນ້ຳພີ່ນ້ອງ. ອໍ ຜູ້ນີ້ເດ້ນ້ອງຊື່ແນວໃດເກາະ? ສະອາດ. ຊື່ນ້ອງສະອາດເນາະ ສະອາດອີ່ຫຼີເນາະ ງາມກໍງາມເນາະ ສະອາດ. ອັນນີ້ນາງແກ້ວ. ນາງແກ້ວເນາະ ໝູ່ບ້ານ ນາງແກ້ວຄົນງາມ. ອາຍຸຈັກປີເກາະນ້ອງສະອາດ? 14. 14 ປີ. ອາໂກມ 14 ກໍຄືກັນເນາະ 14 14 ທຸກຄົນເລີຍ. ສາວແກ້ວກໍ 17 ປີ 18 ປີແລ້ວ ຈະເປັນເມຍຂ້ອຍ. 18 ປີແລ້ວ. ສະບາຍດີນ້ອງແກ້ວ. ສະບາຍດີ. ຊື່ແນວໃດເກາະນ້ອງເນາະ? ນ້ອງແກ້ວບໍ? ແກ້ວ. ຊື່ແກ້ວເນາະ. ຊື່ນ້ອງແກ້ວ. ຄັນເພິ່ນຢາກຊ່ວຍນີ້ ນ້ອງນີ້ຢາກໄດ້ຫຍັງແດ່? ຢາກໃຫ້ເພິ່ນຊ່ວຍ. ຢາກໄດ້ຊົງເສື້ອ. ຢາກໄດ້ຊົງເສື້ອເນາະ. ໂດຍ. ບໍ່ມີຊົງເສື້ອໃສ່ແນວນັ້ນ. ບໍ່ມີ. ເອີ້ນວ່າງ່າຍໆເນາະ. ແຕ່ຜົວເດ້ ບໍ່ຢາກໄດ້ບໍ? ຜົວຢາກໄດ້. ຜົວກໍຢາກໄດ້ເນາະ. ຂ້ອຍຊິຊ່ວຍໃຫ້ ຂ້ອຍຕິດຕໍ່ໃຫ້ຄົນໄທ. ຢາກໄດ້ຢູ່. ຢາກໄດ້ຢູ່. ຜົວກໍຢາກໄດ້ ຊົງເສື້ອກໍຢາກໄດ້. ປະມານຈັກປີຢາກໄດ້ຜົວກໍ? ປະມານ 18 19. 18 19 ເພິ່ນວ່າ. ຄັນ 20 ເດ້ 20 ປີ ຫຼື 30 ປີເດ້? ຍັງປີໜຶ່ງກໍຊິໄດ້ຜົວ. ບໍ່ກ່ຽວກັບອາຍຸເລີຍ. ບໍ່ກ່ຽວເລີຍເນາະ ເພິ່ນຮັບໄດ້ໝົດ ພີ່ນ້ອງເອີຍ. ອ້າວ ມື້ນີ້ພາບ່າວແຕ່ວຽງຈັນພຸ້ນ ມາສຳພາດ ມາເບິ່ງນ້ອງເນາະ. ເອົ້າ FC ທຸກຄົນມາຕິດຕາມເພຈ FC ທຸກຄົນມາຝາກມາເບິ່ງນຳກັນ. ສະບາຍດີນ້ອງສາວ. ສະບາຍດີ. ເຂົ້າບໍ? ຍັງ. ຍັງເນາະ. ບໍ່ມີອາຫານກິນບໍ? ບໍ່ມີ. ຢູ່ກັບໃຜມື້ນີ້ກໍ ຄືວ່າເຫັນແຕ່ຜູ້ດຽວຢູ່ນີ້? ຢູ່ຜູ້ດຽວ. ຢູ່ຜູ້ດຽວເນາະ. ຢູ່ກັບທູບເບີ ຈະເປັນທູບເບີຄືຂ້ອຍວະ. ຂໍໂທດເດີ ຖ່າຍຄລິບເດີ. ສະບາຍດີ ສະບາຍດີນ້ອງສາວເນາະ. ສະບາຍດີ. ຍັງໂສດຢູ່ບໍ? ໂສດ. ຕົວະບໍ່ຈັກເນາະ? ບໍ່. ຢ້ານບໍ່ມີແຟນແລ້ວ. ບໍ່ມີ. ໂສດຈັກເປີເຊັນເກາະ? 100. 100 ເປີເຊັນເນາະ. ໃຜຢາກໄດ້ ຫຼືວ່າຮັກກໍຈີບເລີຍພີ່ນ້ອງເອີຍ ທັກເລີຍເນາະ ທັກເຟສສ່ວນຕົວເພິ່ນເລີຍພີ່ນ້ອງເອີຍ. ມາຂຶ້ນກັບລູກເຈົ້ານະ. ຄືນັ່ງຢູ່ນີ້ ຂຶ້ນມາໄດ້ ສາວນັ້ນໄດ້ກໍເອີ້ນນະ ສາວແປນເນາະ ສາວແປນເນາະ. ອໍ ນ້ອງນີ້ອາຍຸຈັກປີກໍປີນີ້ກະ ປະມານຊື່ໆ ປະມານເທົ່າໃດ? 18 18 ປີເນາະ ແຕ່ເພິ່ນຍັງບໍ່ມີແຟນພີ່ນ້ອງເອີຍ ໂສດນີ້ ຄັນມີຄົນມັກນີ້ຢາກໄດ້ຢູ່ບໍ່? ຢາກໄດ້ຢູ່ ຢາກໄດ້ ສົມມຸດວ່າມີບ່າວໄທ ຫຼືວ່າບ່າວປະເທດອື່ນທີ່ວ່າມັກນ້ອງນີ້ເອົາຢູ່ບໍ່? ເອົາ ເອົາເນາະ ເພິ່ນບໍ່ເລືອກບໍ່ຕິເລີຍພີ່ນ້ອງເອີຍ. ຜູ້ເຖົ້າເດ້ ຄັນວ່າຝັ່ງໄທນີ້ FC ຝັ່ງໄທມີອາຍຸປະມານ 30 ປີກໍເອົາບໍ່? ບໍ່ກ່ຽວກັບອາຍຸ ບໍ່ກ່ຽວກັບອາຍຸ ອາຍຸບໍ່ກ່ຽວເລີຍເນາະ. ຮັກດຽວກໍເອົາເລີຍເນາະ ບໍ່ກ່ຽວອາຍຸພີ່ນ້ອງເອີຍ ເພິ່ນວ່າ ຮັກດຽວໃຈດຽວກໍເອົາເລີຍ ຮັກດຽວໃຈດຽວເນາະ. ເງິນຄຳກຳແກ້ວກໍບໍ່ກ່ຽວເລີຍເນາະ ບໍ່ກ່ຽວ ພຽງແຕ່ຮັກດຽວໃຈດຽວ ເບິ່ງແຍງກັນກໍໄດ້ເລີຍເນາະ. ສາວຢູ່ຈັກຄົນກໍ ທັງໝົດຢູ່ໃນເຮືອນຂອງນ້ອງນີ້? ສາມຄົນ ສາມຄົນເນາະ ຄືວ່າມີແຕ່ສາມຄົນເນາະ ພໍ່ແມ່ພີ່ນ້ອງເດ້? ເອື້ອຍເອົາຜົວໝົດແລ້ວ ເອື້ອຍເອົາຜົວໝົດເນາະ ຈັກຄົນກໍ? ເອື້ອຍຂ້ອຍສາມຄົນ ສາມຄົນເນາະ ເອົາຜົວເບິດ ເຫຼືອແຕ່ລາວຜູ້ດຽວ ແບບວ່າຍັງຢູ່ບ້ານຢູ່ເຮືອນເນາະ. ພໍ່ແມ່ພີ່ນ້ອງເດ້? ພໍ່ແມ່ເດ້? ພໍ່ຂ້ອຍໄປວຽກແລ້ວ ໄປວຽກເນາະ ແມ່ຂ້ອຍເສຍແລ້ວ ເມຍກໍເສຍແລ້ວພີ່ນ້ອງເອີຍ ແມ່ເພິ່ນຕາຍຕົ້ນອີ່ຫຼີພີ່ນ້ອງເອີຍ ໜ້າສົງສານນະພີ່ນ້ອງ. ຖ້າວ່າມີ FC ຜູ້ໃດ ຫຼືວ່າຢາກຊັບພອດນ້ອງ ຢາກຊ່ວຍນ້ອງ ກໍຕິດຕາມ ຕິດຕໍ່ທາງຂ້າພະເຈົ້າເລີຍເນາະ ຍິນດີທີ່ເປັນສະພານບຸນໃຫ້ນ້ອງເນາະພີ່ນ້ອງເອີຍ. ເອົາ ສະບາຍດີ ເອົາ ນົບລະທັກທາຍສະບາຍດີ ສະບາຍດີ ສະບາຍດີ ນ້ອງສະອາດເນາະ. ໂດຍ ຄັນມີຄົນມັກຢາກເອົາຜົວຢູ່ບໍ່? ຍັງນ້ອຍເລີຍ ຫຼັງຈາກອັນນີ້ເດ້ ຜູ້ທີໜຶ່ງ ຜູ້ທີສອງນີ້ ຊື່ແນວໃດ? ຊື່ນ້ອງສະອາດເນາະ ອາຍຸຈັກປີ? 14 14 ປີ. ແລະຜູ້ທີສາມ ເສືອໂກງ ອາຍຸຈັກປີ? 15 15 ປີ. ສະບາຍດີຜູ້ບ່າວ. ໂດຍ ສະບາຍ ອາຍຸ 10 ປີ ເພິ່ນກໍເອົາຜົວ ເພິ່ນວ່າຢາກໄດ້ຜົວ ແຕ່ວ່າຍັງບໍ່ມີຄົນເອົາເນາະ ຍັງບໍ່ທັນເອົາຜົວ ຢາກເອົາ ແຕ່ບໍ່ມີຄົນມັກ ຢາກເອົາຢູ່ ແຕ່ບໍ່ມີຜູ້ມັກ ຢາກເອົາຢູ່ ບໍ່ມີຄົນມັກ ແຕ່ຫຼັງຈາກທີ່ເຂົາກໍຍັງບໍ່ເຫັນຈິດໃຈເພິ່ນ ຈັກມັກຫຼືບໍ່ມັກ ແຕ່ ແມ່ນ FC ທຸກຄົນກໍຕິດຕາມ ຜູ້ໃດຢາກຮັກຢາກ ທັກເບິ່ງເນາະ ເພິ່ນກໍມາຕິດຕໍ່ນຳອັນເຟສບຸກຂອງເພິ່ນນີ້ເດີ. ຊື່ແນວໃດກໍເຟສບຸກນ້ອງກໍ? ອີນ້ອງແກ້ວຕາຕົວດຳ ອີນ້ອງແກ້ວຕາຕົວດຳເນາະ ພາສາໄທຫຼືພາສາລາວ? ພາສາລາວ ພາສາລາວພີ່ນ້ອງເອີຍ. ເອົາ ຄົ້ນຫາແລ້ວກໍທັກໄປໂລດພີ່ນ້ອງເອີຍ. ນີ້ເດ້ນ້ອງສະອາດເດ້ ຊື່ແນວໃດເຟສນ້ອງກໍ? ເຟສໃໝ່ ນ້ອງສະອາດເດ້ບໍ່? ຕັ້ງເຟສ ໂດຍ ໂດຍ ເຈົ້າ ສະບາຍດີ. ໂອ້ຍ ນາງ ສະບາຍດີ ສະບາຍດີ. ເຮືອນຂອງນ້ອງນີ້ເຮັດອາຊີບຫຍັງເກາະ? ເຮັດໄຮ່ ເຮັດໄຮ່ ຢ່າໄປໂອນເລີຍ ແປລະຈ້ອຍ ເຮັດໄຮ່ເນາະ ເຮັດໄຮ່ທົ່ວໄປ ເຮັດໄຮ່ເລີຍເນາະ. ຈັກຄົນເຮັດ? ເຮັດສວນລະເຮັດໄຮ່ ເຮັດໄຮ່ເຮັດສວນລະເພິ່ນລະຄອບຄົວ ສາມຄົນເນາະ. ແມ່ກໍເສຍແລ້ວພີ່ນ້ອງເອີຍ ເພິ່ນຍັງເຫຼືອແຕ່ສາມຄົນນີ້ເຮັດໄຮ່ ເປັນລູກກຸມພາ ລູກກຳພ້າ ເພິ່ນເປັນລູກກຸມພາ ແຕ່ວ່າເຮັດໄຮ່ເຮັດນາກໍບໍ່ຄ່ອຍ ສະບາຍດີນ້ອງສາວສະອາດ ສະບາຍດີ. ຢູ່ເຮືອນຂອງນ້ອງນີ້ເຮັດອາຊີບຫຍັງເກາະ? ເຮັດໄຮ່ ເຮັດນາບໍ່ມີບໍ່? ນາບໍ່? ບໍ່ມີ ບໍ່ມີເນາະ. ເຮັດໄຮ່ກໍເຮັດສວນ ບໍ່ໄດ້ເຮັດສວນບໍ່? ສວນມັນເດ້? ເຮັດ ກໍເຮັດ ເຮັດເນາະ. ຈັກລ້ານຂາຍປີນີ້ກໍ? ແຕ່ລະປີໄດ້ຈັກລ້ານ? ໄດ້ຈັກລ້ານແຕ່ລະປີ? ໄດ້ຈັກລ້ານແຕ່ລະປີກໍ? ຫ້າຫົກລ້ານ ບໍ່ໄດ້ຮອດ ຫ້າຫົກລ້ານ ຫຼາຍກວ່ານັ້ນເພິ່ນກໍບໍ່ບອກດອກ. ລອງເອົາມາເບິ່ງນ້ອງຖັດໄປພີ່ນ້ອງເອີຍ. ນ້ອງສາວຊື່ແນວໃດກໍ? ຊື່ໂກມເນາະ. ເຮືອນຂອງນ້ອງເຮັດອາຊີບຫຍັງກໍ? ເຮັດໄຮ່ເນາະ. ປີນີ້ໄດ້ເຂົ້າຈັກເປົາກໍ? ຈັກກະສອບ? ສາມ ສາມເປົາ. ໂອ້ ພີ່ນ້ອງເອີຍ ບໍ່ກຸ້ມກິນ. ເຮືອນຂອງນ້ອງນີ້ມີຈັກຄົນ? ສີ່ ສີ່ຄົນ. ແຕ່ລະປີນີ້ກຸ້ມກິນຢູ່ບໍ່? ແບບກຸ້ມຢູ່ຈາມເບິ່ງ? ບໍ່ກຸ້ມ ບໍ່ກຸ້ມກິນເລີຍເນາະພີ່ນ້ອງເອີຍ. ປາດ ພີ່ນ້ອງ ມີແຕ່ທຸກຍາກເນາະ ຄອບຄົວເຂດນອກຊົນນະບົດເຮົານີ້. ເອົາ ຂ້ອຍວ່າເປັນພີ່ນ້ອງຂອງເພິ່ນນີ້ເນາະ. ອັນນີ້ແຕ່ວ່າຊື່ນ້ອງປຽງເນາະ ນ້ອງແກ້ວ ຊື່ເພິ່ນນ້ອງແກ້ວ ນ້ອງແກ້ວ ແຕ່ວ່າເຂົາແປ້ງນະ ຊື່ເພິ່ນນະ. ແຕ່ວ່າອັນນີ້ກະແມ່ເພິ່ນກະເສຍແລ້ວເນາະ ແຕ່ແມ່ເພິ່ນກະນ້າສາວຂອງຂ້ອຍເນາະ ຝາກຕົວພອກເນື້ອນຳແບບພວກນັ້ນນະ. ຂ້ອຍມາບອກແລ້ວ ຂ້ອຍແນະນຳໃຫ້ເພິ່ນນະ. ອັນນີ້ກະນ້ອງ ແຕ່ກໍເພິ່ນວ່າ ລູກນ້າບ່າວເນາະ ອັນນີ້ ເຈົ້າວິດເລີຍ. ອັນນີ້ກໍບໍ່ມີພໍ່ຄືກັນນີ້ ບໍ່ມີພໍ່ ມີແຕ່ແມ່ນີ້. ແຕ່ອ້າຍນ້ອງຂອງເຮົາໝົດແລ້ວ ເຮືອນເຮົາຊ່ຳນີ້ເດີພີ່ນ້ອງ. ຄອບຄົວຂອງນ້ອງນີ້ມີແຕ່ສີ່ຄົນເນາະ. ໂດຍ. ພໍ່ຕູ້ ແລ້ວກໍແມ່ຕູ້ ມີແມ່ ມີ ພໍ່ກໍປະແລ້ວເນາະ. ພໍ່ເດ້ ພໍ່ປະນີ້ດົນແລ້ວ. ປະແລ້ວ. ພໍ່ກັບແມ່ປະກັນແຕ່ດົນແລ້ວ ຕັ້ງແຕ່ຍັງນ້ອຍແລ້ວເນາະ. ເອີ ເພິ່ນກໍບໍ່ຮູ້ ບໍ່ເຫັນໜ້າພໍ່ຈັກເທື່ອເນາະ ຈົນໃຫຍ່ມາກໍເຫັນແຕ່ແມ່ ຍັງບໍ່ເຫັນເລີຍ ຢ່າເຮີມເລີຍ ປົວ ຍັງບໍ່ເຫັນເລີຍເນາະ. ໃຫຍ່ມາກະ ເອົ້າ ຄລິບນີ້ກະຊິຈົບພຽງເທົ່ານີ້ພີ່ນ້ອງເອີຍ. ຂອບໃຈນ້ອງໆທີ່ວ່າໃຫ້ສຳພາດ ຫຼືວ່າໃຫ້ຖ່າຍເນາະ. ເອົ້າ ຂໍຂອບໃຈ. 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 ເອົ້າ ບາຍບາຍ ເຈີກັນຄລິບໜ້າເນາະ ເຈີກັນໃໝ່. ສະບາຍດີ. ນີ້ກໍຄືຜູ້ບ່າວໃນບ້ານນີ້ ເພິ່ນພາເຮົາເນາະ ມາເລາະຖ່າຍວິຖີຊີວິດບ້ານນອກຢູ່ເຮົາ ຢູ່ບ້ານເຮົານີ້ເນາະ. ເອົ້າ ສະບາຍດີ. ໂດຍ ສະບາຍດີ ຂອບໃຈເນາະ. ມາເບິ່ງນັ້ນເນາະ ກະຍັງ ນັ້ນໄດ້ກໍ ກະຍັງບໍ ພາສາບ້ານເຮົາເອີ້ນກະຍັງ ພີ່ນ້ອງເອີຍ. ພາບງາມອີ່ຫຼີ ເພິ່ນເຮັດຄືຫຼາຍແທ້ເນາະ. ອັນແຕກຕ່າງພາສາວຽງຈັນເອີ້ນກະຕະ ແຕ່ວ່າ ພາສາບ້ານເຮົາເອີ້ນວ່າກະຍັງ. ຂາຍໜ່ວຍເທົ່າໃດນີ້ກໍ? ໜ່ວຍລະ 100,000 ກີບ ພີ່ນ້ອງເອີຍ ປະມານ 100 ປາຍບາດນີ້ ເປັນເງິນໄທ ເພາະວ່າເພິ່ນເຮັດເນາະ. ພໍ່ລາວເປັນເຮັດນີ້ ແຕ່ພໍ່ເພິ່ນບໍ່ຢູ່ ດຽວນີ້ພໍ່ເພິ່ນໄປວຽກແລ້ວ. ລູກກັບເພິ່ນກໍນັ່ງກິນນັ່ງຫຼິ້ນທຳມະດາ. ເພິ່ນເຮັດຫຼາຍອີ່ຫຼີ ພີ່ນ້ອງເອີຍ ເບິ່ງນີ້.